ເບິ່ງໄດ້ ຄ່ອຍມາຄ່ອຍໄປໄດ້. ໄປໆເນາະ ຫັ້ນໆໆ ເຕະຂອນໄມ້ແລ້ວຫັ້ນ. ໄປຫັ້ນແຫຼະເດີ. ເບົາສຽງ. ເອົາ ໂອ້ຍ ພີ່ນ້ອງເອີຍ ເອົາ ດຽວຄັດກ່ອນແປັບໜຶ່ງ ບວກລາວກ່ອນ. ມັນຢູ່ເດ້ ບໍ່ມີດິນດອກແບບນີ້ລະ. ກະເຂົ້າໃຈຢູ່ ເຮົາເຂົ້າໃຈ ໂດຍ ເຮົາເອງຢູ່ແລ້ວວ່າເຮົາບໍ່ມີໝ່ອງຢູ່ ບໍ່ມີໝ່ອງໄປຕອນນີ້ນະ. ໂດຍ ແຕ່ວ່າເຮົາມີໝ່ອງຢູ່ໝ່ອງນອນໄວ້ຊີ້ນັ້ນ ກະຖືວ່າທົນສູ້ເອົາ ໝ່ອງຊົນໝ່ອງເຊົາກະເຮົາຢູ່ອົດທົນສູ້ໄປນີ້ແຫຼະເນາະ. ໂດຍ ບໍ່ຢູ່ໄປກິນ. ຟ້າຝົນນີ້ເນາະ ວ່າຊິເຊົາ ວ່າຊິຢຸດກະເຮັດໃຫ້ເຮົາພໍດີກ້ຳກຶ່ງ ພີ່ນ້ອງເອີຍເນາະ. ເອົາ ຢຸດລົງແດ່ ພໍໄດ້ວຽກງານກະຊິສະດວກສະບາຍແດ່ຈັກໜ້ອຍ ພີ່ນ້ອງເອີຍເນາະ. ເອົາບໍ່ໄດ້ໂລດ ປຽກເປ້ຍເບິດ ກະຈ້ອງຄົມກະບໍ່ໄດ້ເອົາມາຊ້ຳ. ເອົາ ແຫຼະເນາະ ກະເປີດພາບມາພົບເຈີກັນອີກຄືເກົ່າເດີພີ່ນ້ອງເນາະ. ມາຢູ່ເຂດທາງແມ່ນ້ອງເອິງເນາະ. ຮູ້ສຶກວ່າມາແຕ່ເອົາຫຍັງອັນນີ້ພີ່ນ້ອງເອີຍ ມາແຕ່ເອົາຟືນບໍ່ນະ? ໂດຍ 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 ເອົາ ເບິ່ງກ່ອນ ເປັນຈັ່ງໃດເນາະອັນນີ້. ຟືນຖົງບັກໃຫຍ່ພີ່ນ້ອງເອີຍ ບໍ່ເມື່ອຍບໍ່ນະ ເຈັບບ່າບໍ່ນີ້? ໂທ້ ເຈົ້າບໍ່ອອງອັນນີ້ນະ ເອົາແຮງມາແຕ່ໃສກຸເລຍແທ້ນີ້. ອ່ະ ຂໍອະນຸຍາດອັນກ່ອນ ຫາກະມານີ້ບໍ່? ໂອ້ຍ ຄືສຽງເບົາແທ້ ເປັນຈັ່ງໃດນີ້ ຄືຕາໂປເປັນຫຍັງ? ໄຫ້ບໍ່? ເຈົ້າໄຫ້ບໍ່? ຄືວ່າທາຢາໝອງບໍ່? ເປັນຈັ່ງໃດກໍ? ໂທ້ ພີ່ນ້ອງເອີຍ ໂພດໂພໃສ່ອັນນີ້ເນາະ. ເອົາແຫຼະພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະມາຢ້ຽມມາຢາມທາງແມ່ນ້ອງເອິງເນາະ ເພາະວ່າທາງບໍ່ຊຽງກະຊິເດີນທາງເມືອບ້ານກ່ອນເນາະພີ່ນ້ອງເນາະ ແລ້ວກະຂຶ້ນມາຮອບໜ້າພຸ້ນແຫຼະ ຈັ່ງມາຕິດຕາມຄອບຄົວຂອງທາງລາວນຳກັນ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ກະເລື່ອງໃນການຊ່ວຍເຫຼືອກະຍັງບໍ່ທັນມີຫຍັງມາເນາະພີ່ນ້ອງເນາະ. ກະມີແຕ່ອາຫານການກິນພໍໄດ້ຊ່ວຍເຫຼືອເບື້ອງຕົ້ນລາວເນາະພີ່ນ້ອງເນາະ. ກະຈັກຊິຫາແນວທາງຊ່ອຍລາວແບບໃດພີ່ນ້ອງເອີຍເນາະ. ຄັນຊິເວົ້າກະ ເອົາແຫຼະເນາະ ແວະມາຢ້ຽມມາຢາມກ່ອນຊິເດີນທາງເມືອ ກະເລີຍແວະມາຫາ. ແນວໃດເດ້ບາດນີ້ ນ້ຳຕາກະໄຫຼ. ຫຶ? ກັບມາໂສກເສົ້າອີກແລ້ວບາດນີ້ພີ່ນ້ອງເອີຍ. ຫາກະຍິ້ມໄດ້ 3-4 ມື້ ໃສ່ລິບຕິກກຳລັງໜ້າແດງພຸ້ນນະ. ກັບມາມື້ນີ້ ນ້ຳຕາພັງອີກແລ້ວ. ໂອ້ຍເນາະ ເປັນຈັ່ງໃດເກາະ ອັນ ຂໍອະນຸຍາດເດີ ເປັນຈັ່ງໃດຄືນ້ຳຕາຄືໄຫຼ ມີຄວາມທຸກໃນໃຈຫຍັງແດ່ນີ້ນະ? ທຸກແບບບໍ່ມີເຮືອນບໍ່ມີຊານນີ້ແຫຼະ ຢາກຢູ່ເຮືອນ ຢາກຢູ່ເຮືອນຊານເອງ. ເອົາ ເຈົ້າລອງເລົ່າມາອີກ ເອົາ ເລົ່າມາອີກ ມັນເປັນແນວໃດ? ເປັນແບບທຸກ ແບບບໍ່ມີເຮືອນບໍ່ມີຊານນີ້ເດ້. ແມ່ນ ອັນນີ້ນະເຈົ້າຮູ້ດີຢູ່ແລ້ວນີ້ນະ ແມ່ນບໍ່ລະ? ໂດຍ ແຕ່ວ່າເປັນຫຍັງຄືໄຫ້ນະ? ເອົາ ໄຫ້ ເຮົາຄິດແບບນີ້ນະ. ຄິດໝາຍເຖິງແບບຢ້ານ ຕໍ່ໄປນີ້ຢ້ານເພິ່ນບໍ່ໃຫ້ຢູ່ ຢູ່ນີ້ນີ້ຢ້ານບໍ່ມີໝ່ອງໄປແບບຊີ້ບໍ່? ໂດຍ. ແບບຢາກຄິດຫຍັງເດ້ ຢາກໄດ້ ຢາກມີເຮືອນຢູ່ເດ້ແບບນີ້. ເຂົ້າກໍເປັນກະພະກໍບໍ່ໄດ້ກິນຊ້ຳ ເຮົາຄິດຕະຫຼອດແບບນີ້ລະ. ອັນນີ້ຄືມາແຕ່ຫາຟືນ ແລ້ວກະແບບ ຄິດເລື່ອງແບບຊີ້ບໍ່? ໂດຍ. ແບບວ່າເຈົ້າຢ້ານບໍ່ກຸ້ມລູກກຸ້ມເຕົ້າບໍ່ ຫຼືວ່າແບບໃດ? ໂດຍ. ຢ້ານແບບຄືເຮືອນບໍ່ມີຢູ່ເດ້ ບໍ່ມີບ່ອນຢູ່ແບບນີ້. ອັນນີ້ກະໜຶ່ງມານີ້ເຮົາຮູ້ຢູ່ແກ່ໃຈຢູ່ແລ້ວໂຕນີ້ເນາະ. ໂດຍ. ເຮົາກໍເບິ່ງຮູ້ຢູ່ແກ່ໃຈເຮົາວ່າ ຄືໃນວິນາທີນີ້ນັ້ນ ເຮົາຢູ່ອາໄສກະຕູບນະ ຢູ່ນີ້ກ່ອນເນາະ. ໂດຍ. ບັດນີ້ ໃສເບົາຊຽງອະ? ເບົາຊຽງຢູ່ໃສ? ແນວໃດເນາະອ້າຍ? ຫາເບົາຊຽງໄດ້ນີ້. ໂດຍ ແນວໃດອ້າຍ? ໂດຍ ມາຫາເຈົ້າແລ້ວ. ຫາເຮົາເລື່ອງຫຍັງ? ໂອ້ຍ ບໍ່ມີເລື່ອງ. ໂອ້ຍ ມີແຕ່ຄວາມຮັກຄວາມແພງ. ໂດຍ ໂດຍ ເອົາ ໂອເຄອ້າຍ ໂດຍ ໂດຍ ໃຫ້ລ່ຳໃຫ້ລວຍ. ຈັກລາວຢູ່ບໍ່? ບໍ່ຮູ້ຈັກ ແຕ່ວ່າໃຫ້ລ່ຳໃຫ້ລວຍເດີຫຼ້າເດີ. ໂດຍ ໂດຍ ເອົາ ຂອບໃຈຫຼາຍໆເນາະ. ຖ່າຍແມ່ ຖ່າຍແມ່. ຖ່າຍຫຍັງ ພຸ້ນກ້ອງເຮົາຜູ້ຢູ່ຕາໜ້າພຸ້ນ. ໂດຍ ນັ້ນແຫຼະ ອັນນີ້ເດີ ຄົນສັດຊື່ຮັກແພງ. ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ. ໂດຍ ໂດຍ ໂອ້ຍ ເປັກມາເລີຍເດ້ນີ້ເນາະ ເບິ່ງນີ້. ໂອ້ຍ ໂດຍ ໂດຍ ເອົາ ຫັ້ນແຫຼະ ເຮົາຄຸຍວຽກເຮົາກ່ອນເດີ ອັນອ້າຍເດີ. ໂດຍ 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 ຫັ້ນແຫຼະ ຮັກແພງເດີຫຼ້າ. ໂດຍ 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 ເອົາ ຂອບໃຈຫຼາຍໆ ອ້າຍ ໂດຍ ໃຫ້ມີແຕ່ນີ້ຕໍ່ໄປ ໃຫ້ເຈົ້າລ່ຳເຈົ້າລວຍເດີ. ໂດຍ ອັນນັ້ນເດີ ອ້າຍເດີ ເຮົາຄຸຍວຽກກ່ອນ. ໄປ ນັ້ນແຫຼະ ຍັງວ່າກັນພີ່ນ້ອງເນາະ. ນະ ພີ່ນ້ອງໃຫ້ ອ້ອນຄວາມເຈັບໄດ້ໄຂ້ມີເດີ. ໂດຍ ໂດຍ ເອົາ ໄດ້ອ້າຍເດີ ເອົາ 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 ຊື້ເຫຼົ້າສັກຂວດໜຶ່ງ. ເຈົ້າບໍ່ເວົ້າກໍຢ່າ ເຮົາຊິໃຫ້ເຈົ້າ ບໍ່ຕ້ອງເວົ້າໂຕນີ້. ເອົາ ຂອບໃຈຫຼາຍໆ 30 ພັນເດີ. ໂດຍ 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 ເອົາ ເອົາ ຮັກແພງເດີອ້າຍເດີ. ໂດຍ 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 ເອົາ ໄປ ບັດນີ້ເດີ ນັ້ນແຫຼະ ເອົາ ເອົາ ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ. ຈື່ດອກໃນຄວາມເຈັບໄດ້ ຄົບໄຂ້ມີເນາະກ່ອນ. ອັນລະຊົ່ວຈ້າເຕ ໃຫ້ຊົ່ວຈ້າເຕ. ໂດຍ ໂດຍ ເອົາ ໂອເຄອ້າຍເດີ ໄປຫັ້ນລະ ຢູ່ດີມີແຮງ ໂດຍ ໄປ ໂດຍ ເບິ່ງໄດ້ ຄ່ອຍມາຄ່ອຍໄປໄດ້. ໄປ ໄປເນາະ ຫັ້ນ ເຕະຂອນໄມ້ລະຫັ້ນ. ໄປຫັ້ນລະເດີ. ເບົາຊຽງ ທີນີ້ຕໍ່ໄປເຈົ້າໃຫ້ ບໍ່ໃຫ້ທຸກໃຫ້ຍາກໄດ້ ລ່ຳລວຍໄດ້. ໂດຍ ໂດຍ ເອົາ ເອົາເລີຍອ້າຍ ໄປ ໄປ ດຽວເຮົາ ອັນ ເຮົາຄຸຍວຽກກ່ອນເດີ. ໄປ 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 ເບິ່ງເດີ ຄ່ອຍມາຄ່ອຍໄປ. ໄປ. ເອົາ ໂອ້ຍ ພີ່ນ້ອງເອີຍ ເອົາ ດຽວຄັດກ່ອນແປັບໜຶ່ງ ບອກລາວກ່ອນ. ໂອ້ຍເນາະ ເມື່ອຍນຳພີ່ນ້ອງເອີຍ. ລາວຢູ່ບ້ານໜອງນ້ຳນີ້ແຫຼະພີ່ນ້ອງເອີຍເນາະ ທາງອ້າຍນີ້ ເຮົາກໍຮູ້ຈັກກັນດີຢູ່ ແຕ່ວ່າເວລາ ຄັນເມົາເຫຼົ້າມານີ້ກະຄືເວົ້າຫັ້ນແຫຼະພີ່ນ້ອງເນາະ ຄົນເຮົາເນາະ ສຸລາເມໄລ. ເອົາ ກະໃນຊ່ວງນີ້ນັ້ນ ຄືບໍ່ຕ້ອງຄິດຫຍັງຫຼາຍເດີ ຊິວ່າບໍ່ຕ້ອງຄິດຫຍັງຫຼາຍ ເພາະວ່າເຮັດຈັ່ງໃດພີ່ນ້ອງ ເຮົາກໍຮູ້ຢູ່ແລ້ວ. ໜຶ່ງມານີ້ ຖ້າຊິເວົ້າໃນຄວາມເປັນຈິງກະແມ່ນ ເປັນຫຍັງຈັ່ງວ່າຈັ່ງຊັ້ນ ຄືໜຶ່ງມານີ້ ເຈົ້ານີ້ເປັນຄອບຄົວທີ່ຜູ້ໃຫຍ່ເພິ່ນນີ້ຊົດຊ່ອຍມາແລ້ວ. ຖ້າວ່າເລີ່ມໃໝ່ ຫຼືວ່າແບບເປັນເຄສທີ່ໃໝ່ເລີຍນີ້ ກໍຈະໄດ້ຮັບການຊ່ວຍເຫຼືອແບບ ອາດຈະໄວກວ່ານີ້ ຫຼືວ່າເລັວເນາະ ນີ້ເຮົາກໍບໍ່ຮູ້. ແຕ່ວ່າໜຶ່ງມານີ້ກໍຄື ຕາມທີ່ FC ຫຼືວ່າທາງພີ່ນ້ອງເພິ່ນເບິ່ງນີ້ ຄືເປັນເຄສທີ່ຊົດຊ່ອຍມານີ້ ກໍຖືວ່າຫຼາຍລະດັບໜຶ່ງເນາະ. ໂດຍ. ທີ່ຜ່ານມານະພີ່ນ້ອງ ເຮັດແບບນີ້. ແຕ່ວ່າບັດນີ້ລາວມາຢູ່ຈຸດນີ້ກະຄື ກະບໍ່ຕິລາວພີ່ນ້ອງ ຄືຄອບຄົວແຕກແຍກ ແລ້ວກະຈຳເປັນຕ້ອງລ້ຽງລູກລ້ຽງເຕົ້າ. ໂດຍ. ແຕ່ວ່າກະຢາກໃຫ້ສູ້ໆເນາະ. ຖ້າວ່າເຈົ້າໄຫ້ແບບຊີ້ນີ້ກະ ມັນກາຍເປັນແບບວ່າມັນຈັ່ງໃດ ມັນກະບໍ່ຄັກປານໃດເນາະ. ໂດຍ. ແບບເຮັດ ຖ້າວ່າເຈົ້າຍິ້ມ ເຈົ້າຍິ້ມ ເຈົ້າແຍ້ມ ຍິ້ມຫົວແບບຊີ້ນີ້ ມັນອາດຈະກາຍເປັນແບບວ່າເຈົ້ານັ້ນອາດຈະໄດ້ເປີດຫູເປີດທາງ ອາດຈະໄດ້ຮັບແນວດີໆແດ່ກໍໄດ້ເນາະ. ໂດຍ. ແຕ່ວ່າອັນນີ້ແນວໂສກເສົ້າແບບຊີ້ນີ້ ບໍ່ຊຽງນີ້ບໍ່ໂອເຄປານໃດເນາະ. ໂດຍ. ຕາມບໍ່ຊຽງໄດ໋ອັນນີ້ເດີ. ໂດຍ. ກໍຢາກໃຫ້ ແບບເຂດອັນນັ້ນບໍ່ມີ ນັ້ນບໍ່ມີບ່ອນຢູ່ເດ້ ບໍ່ມີດິນດອກແບບນີ້ແຫຼະ. ກໍເຂົ້າໃຈຢູ່ ເຮົາເຂົ້າໃຈ ໂດຍ ເຮົາເອງຢູ່ແລ້ວວ່າເຮົາບໍ່ມີໝ່ອງຢູ່ ບໍ່ມີໝ່ອງໄປຕອນນີ້ນະ. ໂດຍ. ແຕ່ວ່າເຮົາມີໝ່ອງຢູ່ໝ່ອງນອນໄວ້ຊີ້ນັ້ນ ກໍຖືວ່າລະດັບໜຶ່ງແລ້ວແມ່ນບໍ່ລະ? ໂດຍ. ອັນນີ້ທາງພີ່ເຂີຍລາວກໍບໍ່ໄດ້ວ່າບໍ່ໄດ້ຫຍັງ ລາວກໍໃຫ້ຢູ່ຕໍ່ໄປເດ້. ໂດຍ. ແມ່ນບໍ່ລະ? ໂດຍ. ມີແຕ່ເຈົ້າກໍສູ້ວຽກສູ້ງານໄປປົກກະຕິເນາະ. ໂດຍ. ຄືເກົ່າຫັ້ນແຫຼະ ເພາະວ່າຄືທາງບໍ່ຊຽງ ແລ້ວກໍທາງທີມງານກໍເຂົ້າມາຫາ ຢ້ຽມຢາມ ກໍຖາມຂ່າວນີ້ແຫຼະພີ່ນ້ອງເອີຍ. ແຕ່ວ່າໃນການຊ່ວຍເຫຼືອນີ້ກໍ ເຮົາກໍຊ່ອຍເທົ່າທີ່ເຮົາຊ່ອຍໄດ້. ໂດຍ. ແຕ່ວ່າຊິໃຫ້ຊ່ອຍປຸກເຮືອນປຸກຊານ ແບບວ່າຊື້ທີ່ດິນທີ່ທາງໃຫ້ແບບນີ້ນີ້ ບໍ່ຊຽງກໍເວົ້າຂໍໂທດນຳ ກໍບໍ່ສາມາດຊ່ອຍໄດ້ເນາະ ເພາະວ່າ ໂດຍ ເຮົາກໍມີຄອບຄົວຫາຢູ່ຫາກິນ ແລ້ວກໍໜຶ່ງມາໄປວຽກງານແບບນີ້ນີ້ ກໍໃຊ້ເງິນກໍບໍ່ໜ້ອຍພີ່ນ້ອງເອີຍ. ຂຶ້ນລົດລົງເຮືອໄປຫຍັງຕ່າງໆ ບຸກເບີກ ການໃຊ້ຈ່າຍ ມັນກໍຕ້ອງໃຊ້ເງິນສ່ວນໂຕເຮົາເບິດຫັ້ນນະພີ່ນ້ອງເອີຍ. ເພາະວ່າມັນບໍ່ແມ່ນແຕ່ເຂດດຽວ ແລ້ວກໍມັນບໍ່ແມ່ນແຕ່ຄອບຄົວດຽວ ແລ້ວກໍຫຼາຍໝູ່ບ້ານຫຼາຍຄອບຄົວທີ່ເຮົາໄປ. ເພາະສະນັ້ນກໍມີແຕ່ວ່າ ໜຶ່ງ ກໍໃນນາມສະພານບຸນເນາະ ຫັ້ນແຫຼະພີ່ນ້ອງ. ຖ້າວ່າບໍ່ມີຜູ້ໃຫຍ່ມອງເຫັນລາວກໍ ເຮົາກໍນີ້ແຫຼະພີ່ນ້ອງ ຄືນຳກັນນີ້ແຫຼະ ການກິນການຢູ່ ແຕ່ວ່າຊິເພິ່ງພາແບບຜູ້ໃຫຍ່ເພິ່ນມອງເຫັນກະ ມັນກໍແລ້ວແຕ່ບຸນວາສະໜາເຈົ້າອັນນີ້ເດີ. ໂດຍ ໂດຍ. ວ່າເພິ່ນຊິສູງສົ່ງໃຫ້ເຈົ້າມື້ໃດວັນໃດກໍຍັງບໍ່ຮູ້ເນາະ ອັນນີ້ກໍຂຶ້ນຢູ່ກັບເຈົ້າເອງນຳເດີ. ໂດຍ. ນັ້ນແຫຼະ ກະເຮົາມີທີ່ຫຼັບທີ່ນອນຢູ່ນີ້ກໍຖືວ່າໂອເຄລະດັບໜຶ່ງແລ້ວເນາະ. ໂດຍ. ບໍ່ຕ້ອງຄິດຫຍັງຫຼາຍ ຖ້າວ່າຢາກໃຫ້ມັນເປັນຂອງຕົວເອງເດີນະນີ້ ແບບ ມັນກໍຢາກຍາກ ແບບອົດກໍອົດບໍ່ໄດ້ ແບບນີ້ແຫຼະ ນ້ຳຕາຢາກໄຫຼ. ກະແມ່ນຢູ່ ເຂົ້າໃຈຢູ່ ໂດຍ ຄວາມທຸກເນາະ. ໂດຍ. ຄວາມທຸກຄວາມເສົ້າຄວາມໂສກ ພີ່ນ້ອງເອີຍ ກະເຂົ້າໃຈຢູ່. ຖ້າວ່າເຈົ້າຄິດແບບຊີ້ ເມື່ອຍມາທໍ້ແບບຊີ້ນະ ມັນບໍ່ໄດ້ມີຫຍັງດີຂຶ້ນດອກເນາະ. ໂດຍ. ເຊື່ອບໍ່ເຊື່ອນີ້ ມີແຕ່ວ່າເຈົ້ານັ້ນອາໄສແບບວ່າໃຫ້ຍິ້ມແຍ້ມດີກວ່າເນາະ. ໂດຍ. ນ້ອງອອນນີ້ກໍຄືກັນ ບໍ່ຊຽງນີ້ບອກຫຼັງໄມນຳຫຼາຍເທື່ອແລ້ວ. ໂດຍ. ແບບຍິ້ມເອີຍ ສ່ຽວມີເຮືອນມີຊານເດ້ ຄືເຮົານີ້ຍັງບໍ່ມີ. ຍິ້ມ ເວລາຍິ້ມຍິ້ມ ເວລາຄິດຢາກໄຫ້ແບບນີ້ນະ. ນ້ອງອອນນີ້ກະເວົ້າເລັກໆນ້ອຍໆ ກະມີແຕ່ໄຫ້ ມີແຕ່ນ້ຳຕາຊິໄຫຼ. ໂດຍ. ພໍ່ຊຽງກໍເລີຍບອກວ່າຫ້າມນ້ຳຕາໄຫຼ ແລະ ຫ້າມຢຸດຊະ ເພາະວ່າມັນເຫັນຄ້າຍໆວ່າມັນເອົາໄປເອົາມາໄຫ້ຫຼາຍ ມັນຊິ ນີ້ແຫຼະເນາະ ຄັນຊິເວົ້າແບບ ໂດຍ ຜູ້ເບິ່ງຜູ້ຊົມນີ້ ເພິ່ນຊິວ່າເຮົາໄດ໋ ບາດເພິ່ນຊິສຳເພດເຮົາເອງໄດ໋ ເຈົ້າເຂົ້າໃຈບໍ່? ໂດຍ ອັນນີ້ບໍ່ຊຽງບໍ່ໄດ້ເວົ້າຫຼັງໄມໄດ້ ເວົ້າຕົງໆໄດ້ນີ້ນະເດີ. ໂດຍ. ຢ່າໃຫ້ຈະແຈ້ງນຳກັນ ກໍຄືເອົາງ່າຍໆຊະ ແບບ ຄືເດັກນ້ອຍຂີ້ໄຫ້ຫັ້ນແຫຼະເນາະ. ໂດຍ. ຄືເຈົ້າຍົກຕົວຢ່າງຄືລ້ຽງລູກນະ ມື້ນີ້ກໍໄຫ້ ໄຫ້ ໄຫ້ ແລ້ວມັນກາຍເປັນເບື່ອ. ໂດຍ. ແມ່ນບໍ່ຊະ? ໂດຍ. ໂອ້ຍ ຢາກກິນຂະໜົມອີກແລ້ວມື້ນີ້ ເງິນບໍ່ມີ ໄຫ້. ມື້ອື່ນຢາກກິນຂະໜົມ ເງິນບໍ່ມີ ໄຫ້. ຄົນຫາຕິ ບາດນີ້ມັນກໍເມື່ອຍແລ້ວ ມັນກໍພໍແຮງແລ້ວ ບາດອັນນີ້ກໍຄືກັນຫັ້ນແຫຼະເນາະ. ມັນເຫັນແຕ່ພາບມຸມເກົ່າ ເຫັນແຕ່ແບບແນວນີ້ ມັນກໍມັນຄ້າຍໆຄືມັນບໍ່ອິນທະລົດຫັ້ນແຫຼະເນາະ. ຄືເຈົ້າເຮັດແນວຢູ່ແນວກິນນີ້ ເຈົ້າແກງແຕ່ນ້ຳເປົ່າ ກະຖ້າເຈົ້າບໍ່ໃສ່ແປ້ງນົວມັນກໍບໍ່ແຊບ. ກະມີແຕ່ວ່າເຮົາ ຈາກທີ່ເຄີຍເປັນມາລະໄຫ້ນະ ບໍ່ຢາກໃຫ້ຖອຍຊະໂຕນີ້ເນາະ ໃຫ້ອົດສູ້ເອົາເດີ. ໂດຍ. ປະມານນັ້ນແຫຼະເນາະ ເພາະວ່າຄືນີ້ແຫຼະ ລູກເຕົ້າກັນຍັງນ້ອຍໆ ຍັງບໍ່ທັນໄດ້ຈັກທີບຫຍັງເນາະ. ໂດຍ. ແຕ່ວ່າຜູ້ອ້າຍນີ້ກໍຊິໄຄແດ່ຈັກໜ້ອຍ ພີ່ນ້ອງ ຄືນ້ອງເອິງນີ້ ນ້ອງເອິງ ແລ້ວກໍຍັງກັບຜູ້ໜຶ່ງ ແລ້ວກັບລູກນ້ອຍຫັ້ນອີກເນາະ. ໂດຍ. ເຈົ້ານະເປັນຄົນທີ່ ຕາມທີ່ບໍ່ຊຽງຕິດຕາມມານີ້ ເປັນຄົນທີ່ຂະຫຍັນ ຂະຫຍັນຫຼາຍພີ່ນ້ອງ ເຮັດວຽກເຮັດງານສູ້ເພື່ອລູກເພື່ອເຕົ້າ. ໂດຍ. ຖືວ່າເຮັດທຸກສິ່ງທຸກຢ່າງເນາະ. ໂດຍ. ຍອມຮັບ ແຕ່ລາວຢູ່ກັບຜົວລາວພຸ້ນ ກັບບໍ່ຊຽງເຫັນລາວໄປຫາໜໍ່ໄມ້ ເບື້ອງນີ້ອຸ້ມລູກ ອຸ້ມລູກດູດນົມກິນ. ໂດຍ. ເບື້ອງນີ້ພາຍໜໍ່ໄມ້ໄປລ້າງຢູ່ນັ້ນພຸ້ນ. ປາໂຕ ແລ້ວກໍປັດຈຸບັນຕອນນີ້ກໍຖືວ່າແບບສູ້ຊີວິດ ກໍຖືວ່າຍອມຮັບວ່າສູ້ຊີວິດເນາະ. ລູກທັງສີ່ຄົນນະພີ່ນ້ອງ ນັບວ່າເກັ່ງ. ບາງຄົນນີ້ ໂອ້ຍ ລູກເຕົ້ານີ້ປະໄປເລີຍໂລດໄດ໋ ໄປເຮັດງານ ເຮົາເບິ່ງລູກເຕົ້າຊ້ຳ. ບາງຄົນນີ້ກໍແລ້ວແຕ່ຊິເປັນໄປ ປະໄປມາລິມມາລອຍເລີຍ. ນີ້ກໍຢ່າງໜ້ອຍກໍເຮົາ ຫັ້ນແຫຼະ ອົດທົນສູ້ເອົາ ໝ່ອງຊົນໝ່ອງເຊົາກໍເຮົາຢູ່ອົດທົນສູ້ໄປນີ້ແຫຼະເນາະ. ໂດຍ. ບໍ່ຢູ່ໄປກິນ ເພື່ອລູກເພື່ອເຕົ້າ ໃຫ້ເພິ່ນໃຫຍ່. ລາວກໍເປັນຄົນເກັ່ງ ຄົນອັນນີ້ແຫຼະພີ່ນ້ອງ. ຖ້າວ່າແຕ່ງໜ້າແຕ່ງຕານີ້ ເຈົ້ານີ້ຊິເປັນຄົນທີ່ງາມ. ເຫັນບໍ່ ເຈົ້າແຕ່ງມື້ນັ້ນນະ ເຈົ້າງາມນະ ເຈົ້າແຕ່ງໜ້າແຕ່ງຕາງາມເດ້ມື້ນັ້ນ. ກັບນ້ອງອອນມາຢືນໃສ່ກັນນີ້ຄົນລະເລື່ອງເລີຍ ນ້ອງອອນນີ້ໄປຄົນລະຢ່າງກັນເລີຍ. ແທ້ຈິງອາຍຸກໍຊິປະມານ 30 ນີ້ແຫຼະພີ່ນ້ອງ ທາງລາວກໍ 30 ໜ້ອຍໆ ແຕ່ວ່າໄດ້ລູກຫຼາຍເນາະ. ໂດຍ. ໄດ້ລູກຫຼາຍ ມັນນີ້ກາຍເປັນວ່າຮ່າງກາຍຫຼືວ່າເຖົ້າຫ່ຽວແດ່ຈັກໜ້ອຍນະພີ່ນ້ອງເນາະ. ໂດຍ ນີ້ກໍໄປເອົາ ໄປເອົາຟືນຢູ່ໄຮ່ນາງນາເດ້ ເມື່ອຍຈົນໝົດເລີຍ ເຈັບນີ້ນະ. ເບິ່ງໃສ່ນີ້ ໂອ້ຍ ພີ່ນ້ອງເບິ່ງນະ ອັນນີ້ບໍ່ຈະອອກມານະ. ໂດຍ. ອໍ ຮອດບໍ່ຈັກ 60 ໂລ ອັນນີ້ຈະໄປອອກນີ້ໄດ້ກໍກະເດຍແທ້ນີ້ ຄືບໍ່ເອົາມາທີລະໜ້ອຍເອົາ? ເອົານ້ອຍໆ ໄປໄກເດ້ ຢາກໄດ້ຫຼາຍແບບນີ້. ປາ ໂພດດີໆເອງເນາະ ຈາກຄົນສູງໆ 150 60 ນີ້ ລຸ່ມລົງມາປະມານ 150 ນະພີ່ນ້ອງ ມັນຫຍໍ້ລົງ ໂພດດີໆເນາະ. ໂອ້ຍ ນີ້ແຫຼະນີ້ ເບິ່ງໃກ້ໆກ່ອນ ເອົາອອກມາແລ້ວກໍອັນເຂົ້ານ້ຳເດ້ ສະກິນນະບໍ່ນ້ອງ? ຍັງບໍ່ທັນໄດ້ກິນບໍ່? ໄດ້ຫຍັງກິນບໍ່ນີ້? ກິນແລ້ວ ກິນ ຕົ້ມໝີ່ບໍ່? ໂດຍ. ເອົາ ກໍມີແຕ່ວ່າໃຫ້ອົດທົນສູ້ເອົາກ່ອນເນາະ. ໂດຍ. ອັນນີ້ເວົ້າເລື່ອງໃນການທີ່ບຸນກຸສົນ ຫຼືວ່າເພິ່ນ ຜູ້ທີ່ເພິ່ນຢາກຊົດຊ່ອຍນີ້ ເພິ່ນກະ ອັນນີ້ເຮົາກະບໍ່ຮູ້ຄືກັນເນາະ. ໂດຍ. ວ່າຊິ ເພິ່ນຊິຊ່ອຍຫຼືວ່າບໍ່ຊ່ອຍຈັ່ງໃດ ກະເຮົາກະແລ້ວແຕ່ຜູ້ເພິ່ນເບິ່ງ ຜູ້ເພິ່ນແຍງ. ໂດຍ. ອັນນີ້ນະ ເພາະວ່າເຮົາກະບໍ່ສາມາດບອກເພິ່ນວ່າ ເອົາມາຊ່ອຍນີ້ແດ່ເດີ ເທົ່ານັ້ນເທົ່ານີ້ເນາະ. ໂດຍ. ເພາະວ່າທຸກຄົນນີ້ກະຕ້ອງຫາຢູ່ຫາກິນນຳກັນເບິດເດ້. ເຮັດວຽກເຮັດງານລຳບາກກັນເບິດສຸຄົນພີ່ນ້ອງເອີຍ. ທັງຜູ້ຊ່ອຍ ທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນນີ້ ຄືມີແຕ່ເຮັດວຽກເຮັດງານທັງນັ້ນ. ໂດຍ. ແລ້ວກະເງິນທີ່ເພິ່ນຊົດຊ່ອຍມານີ້ກະບໍ່ໄດ້ແມ່ນວ່າເງິນໄດ້ມາງ່າຍໆ. ເງິນຈາກນ້ຳພັກນ້ຳແຮງ ເຫື່ອໄຫຼໄຄຍ້ອຍມືນີ້ຈົນເປື່ອຍຈົນ ໂດຍ ອັນນີ້ເນາະ. ໂດຍ. ເພື່ອເພິ່ນຊິໄດ້ມາກະ ເພາະສະນັ້ນກະ ຫັ້ນແຫຼະ ບາງເທື່ອບາງທີຜູ້ໃຫຍ່ເພິ່ນອາດຈະກຳລັງເບິ່ງແຍງເຈົ້າຢູ່ຕອນນີ້ນະເນາະ ເບິ່ງວ່າກຳລັງຕິດຕາມວ່າ ຕິດຕາມເບິ່ງຕໍ່ໄປວ່າຊິເປັນແນວໃດຫັ້ນນະ. ໂດຍ. ບາງຄົນເພິ່ນກະ ຜູ້ເພິ່ນຊິຊ່ອຍເພິ່ນກະຄິດວ່າ ເອົ້າ ຈັງເທື່ອຊ່ອຍໄປແລ້ວນີ້ ຈັງເທື່ອເຈົ້າກັບໄປຫາຜົວອີກນີ້ ບໍ່ ຊິເຮັດແນວໃດອີກຫັ້ນນະ. ບາງຄົນນີ້ວ່າຜົວກັບມາຈັ່ງຊີ້ນີ້ ເຈົ້າກໍມີສິດເນາະ. ໂດຍ. ເຫັນບໍ່ ມັນກໍເວົ້າຍາກເດ້ພີ່ນ້ອງ ບາງເທື່ອນີ້ກໍ ເພາະສະນັ້ນກໍ ໜຶ່ງມາກໍເປັນຄົນບ້ານດຽວກັນແດ່ເນາະ. ໂດຍ. ຜົວລາວກໍຢູ່ບ້ານນີ້ພີ່ນ້ອງເອີຍ. ມື້ວານນີ້ ມື້ວານມື້ກ່ອນນີ້ ບໍ່ຊຽງກໍເຫັນຄືກັນ ຜົວລາວນີ້ ອັນອ້າຍອາເຈືອງນະ ແຕ່ກ່ອນນີ້ຜູ້ບັກໃຫຍ່ ແຕ່ວ່າຊຸມນີ້ຈ່ອຍນ້ອຍຊ້ຳ. ໂດຍ. ຈ່ອຍນ້ອຍແຮງພີ່ນ້ອງ ແບບ ໂອ້ ນຶກວ່າບໍ່ແມ່ນລາວ. ຄືວ່ານະ ກະເຮັດໄປຕາມເວນຕາມກຳເນາະ ໂດຍ ແຕ່ລະຄົນກະ ໂອ້ ພີ່ນ້ອງເອີຍ ແລະ ບໍ່ຕ້ອງຄິດຫຍັງຫຼາຍເນາະ. ໂດຍ. ຄິດໃຫ້ແຄ່ວ່າມື້ນີ້ເຮົາເຮັດໄດ້ຊ່ຳນີ້ກໍດີໃຈແລ້ວເນາະ. ໂດຍ. ຄິດໄປໃນທາງທີ່ຍັງບໍ່ເປັນຈິງ ມັນກໍເມື່ອຍ ມັນກໍທໍ້ແຫຼະ. ມັນກໍລຳບາກເຮົາອີກຄືເກົ່າເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ. ເອົາ ມາກະ ບໍ່ມີຫຍັງໄດ໋ ບ່າວຊຽງກໍມີແຕ່ຄຳເວົ້າຄຳຈາ ຄຳອະທິບາຍນີ້ແຫຼະ. ຖ້າຄືບ່າວຊຽງລວຍແທ້ນີ້ ແບບ ຄືແບບມີເງິນຈັ່ງຊີ້ນີ້ ໂອ້ຍ ບໍ່ໄດ້ໃຫ້ລໍຮອດມື້ນີ້ດອກ. ຊື້ທີ່ດິນໃຫ້ໄປປຸກນຳກັນເລີຍ ເອື້ອຍກັບນ້ອງເຈົ້ານີ້ສຳບາຍ. ພໍໄດ້ປຸກເຮືອນປຸກຊານໄປຊີ້ ຖ້າວ່າມີນະພີ່ນ້ອງ. ແຕ່ວ່າເຮົາກະຄືຮູ້ແຫຼະ ເຮົາກະອາໄສ ຄືເງິນນີ້ກະຄືເງິນເດືອນຈາກຍອດວິວທີ່ຜູ້ໃຫຍ່ FC ທີ່ເພິ່ນເບິ່ງເພິ່ນແຍງພີ່ນ້ອງ. ເງິນຈຳນວນນັ້ນກະຄືເດືອນຕໍ່ເດືອນມານີ້ແທບຈະບໍ່ກຸ້ມເລີຍບາງເທື່ອກະ ເພາະວ່າເຮົາໄປແຕ່ລະມື້ນີ້ ຈັກແມ່ນຫຍັງແມ່ນຢາພີ່ນ້ອງ ຊື້ຢູ່ຊື້ກິນ ເຕີມນ້ຳໝອກນ້ຳມັນ ແລ້ວກໍຊ່ວຍເຫຼືອເບື້ອງຕົ້ນ ແລ້ວກໍເຕີມເນັດອີກ. ເນັດນີ້ມື້ໜຶ່ງເດືອນໜຶ່ງນີ້ ຈະວ່າມັນເທົ່າໃດພີ່ນ້ອງເອີຍເນາະ. ມັນຄືເຮົາລົງຄລິບຫຼາຍໄປຊີ້ ຍັງເປືອງຫຼາຍ. ຢູ່ລາວເຮົານີ້ ມັນໃຊ້ຈ່າຍຫຼາຍຢ່າງເນາະພີ່ນ້ອງ. ກໍເລີຍຢາກປະຄັບປະຄອງເບິ່ງຕົວເອງນຳແດ່ນະພີ່ນ້ອງຫຼາຍເນາະ. ເຮົາກໍພໍໄດ້ແຄ່ເປັນສື່ນີ້ແຫຼະ ຜ່ານໜ້າຈໍໃຫ້ທາງປ້າລຸງທີ່ເພິ່ນໄດ້ຮັບໄດ້ຊົມ ວ່າຊິຄິດເຫັນແນວດີແນວໃດເນາະ. ວ່າຄົນເຮົາມັນກໍມີຄວາມທຸກນະ ທຸກນຳກັນສູ່ຄົນເນາະ ແຕ່ວ່າບໍ່ຢາກໃຫ້ຄິດຫຼາຍ ຫາທາງແກ້ທາງອອກທາງເຂົ້າຫັ້ນແຫຼະເນາະ. ໂດຍ. ສະນັ້ນມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ. ເອົາລະ ບ່າວຊຽງຊິໄດ້ເດີນທາງກ່ອນບັດນີ້ເດີ. ໂດຍ. ອີກປະມານຈັກ 2 ເຖິງ 2 ມື້ປາຍເນາະ. ໂດຍ. 2 ເຖິງ 3 ມື້ຄືເກົ່ານະ ດຽວຊິຂຶ້ນມາຢ້ຽມມາຢາມ ມາຕິດຕາມເບິ່ງນຳອີກເດີ. ໂດຍ. ເປັນກຳລັງໃຈໃຫ້ອີກ. ໂດຍ. ເອົາ ດຽວເບິ່ງກ່ອນ ບໍ່ມີຫຍັງຝາກ ບໍ່ໄດ້ຊື້ຫຍັງມາຊ້ຳ. ໂດຍ. ເອົາ ເປັນກຳລັງໃຈໃຫ້ເດີ. ໂດຍ. ບໍ່ເປັນຫຍັງ. ບໍ່ເປັນຫຍັງແນວໃດ. ເອົາ ອັນນີ້ເອົາໃຫ້ ອັນນີ້ເອົາໄວ້ຊື້ຢາຊື້ຫຍັງ ມີເທົ່າໃດຍັງເກັບໄວ້ເດີ. ເອົາ ບໍ່ໄດ້ເອົາ. ບໍ່ ເອົາໄວ້ໂລດ ເອົາ. ນີ້ຄ່ະ ນ້ອງດີໃຈແລ້ວ. ເຈົ້າມີເງິນຕິດໂຕເທົ່າໃດຊະດຽວນີ້ນະ? ມີເງິນຕິດໂຕເທົ່າໃດ? ມີແຕ່ 100,000 ອ້າຍໃຫ້ຂາຍໜໍ່ໄມ້ເດ້. ມີຢູ່ 100,000. ໂດຍ ຕອນອ້າຍໃຫ້ໜໍ່ໄມ້ເດ້. ຫາເງິນ 100,000 ກີບໜຶ່ງເນາະ ກະ ໂດຍ ມັນກໍບໍ່ໄດ້ຫຼວງຫຼາຍປານໃດເນາະ. ໂດຍ. ເອົາຫັ້ນແຫຼະ ເອົາໄວ້ໂລດ ເອົາ ເອົາໄວ້ຕະຫຼອດ. ເອົາໄວ້ໂລດ ມີຫຼາຍເທົ່າໃດຍັງເກັບໄວ້ ຈັກ 10 ລ້ານ 20 ລ້ານພຸ້ນ ຄັນມີມັນຈັ່ງສະບາຍ. ມີແຕ່ເງິນຫັ້ນແຫຼະຊຸມື້ນີ້ເນາະ. ເອົາຫັ້ນແຫຼະ ບໍ່ຊຽງຊ່ອຍ ເອົາໄວ້ ບໍ່ ເອົາໂລດ ເອົາ ບໍ່ເປັນຫຍັງ ເອົາໄວ້ ເອົາ ແມ່ກໍຂອບໃຈແລ້ວ ຂອບໃຈອ້າຍແລ້ວ ຫຼາຍໆແລ້ວ. ເອົາ ກໍຢາກໃຫ້ແລ້ວຕິດໂຕໄວ້ ເອົາ ອັນນີ້ມັນກໍບໍ່ໄດ້ນຳປານໃດ 50 ພັນໜຶ່ງ ເອົາ ເອົາເກັບໄວ້ໂລດ ເອົາ ຊື້ລົງຊື້ຢາຫັ້ນແຫຼະເດີ ເອົາ ບໍ່ເປັນຫຍັງດອກ ເກັບໄວ້ ເກັບໄວ້ແລ້ວກໍເປັນເງິນຈຳນວນນີ້ ກໍເຮົາກໍຄິດເຫັນ ໂອ້ ເພິ່ນເອົາໃຫ້ເຮົາ ແລ້ວກໍເຮົາກໍມີກຳລັງໃຈສູ້ຫັ້ນເດີ. ເພາະວ່າຫຼັງຈາກທີ່ເຮົາຮັບໄດ້ເງິນມາແລ້ວ ເຮົາກໍຄິດວ່າ ໂອ້ ເພິ່ນກໍຍັງຢາກຮູ້ຈັກຢາກຊ່ອຍເຮົາ ເຮົາກໍສູ້ຕໍ່ໄປເນາະ. ໂດຍ. ໄດ້ຮັບມາແລ້ວກໍ ໂອ້ຍ ບໍ່ຢາກເຮັດຫັ້ນເຮັດນີ້ນີ້ ໂອ້ ບໍ່ໄດ້ເດ້ເນາະ. ໂດຍ. ແຕ່ວ່າຍອມໃຈພີ່ນ້ອງເນາະ ທາງລາວນີ້ກໍສູ້ແຕ່ໃດມາເນາະ ສູ້ສຸດຫົນທາງ ຍອມຮັບຢູ່ເນາະ. ເອົາ ກໍມີແຕ່ວ່າເລື່ອງທີ່ຜ່ານມາເຮົາກໍບໍ່ເວົ້າພີ່ນ້ອງ ເວົ້າເລື່ອງອະດີດໃຫ້ລາວດີກວ່າເນາະພີ່ນ້ອງເນາະ ເພື່ອລາວກະໄດ້ຮັບໂອກາດດີໆ ຟ້າເປີດຕາ ສະຫວັນອາດຈະມີໃຈໃຫ້ລາວອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາໄດ້ຊະເດີ ມີແຕ່ວ່າຫັ້ນແຫຼະ ໄປ ໂດຍ ພັກຜ່ອນເນາະ ໂດຍ ອາບນ້ຳອາບໃນ ໂດຍ ເດີນທາງກ່ອນບັດນີ້ເດີ. ຂອບໃຈບ່າວຊຽງເດີ ໂດຍ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບຄ່ອຍຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ເຈົ້າຮັກແພງເດີ ໝົດສູ່ຄູ່ສູ່ຄົນເດີ ສາທຸ. ໂດຍ ໄປ ໂອເຄ ເອົາໄມ້ມາໃຫ້ແດ່. ໂອ້ຍເນາະ ພີ່ນ້ອງເອີຍ ໄປເນາະ ນັ້ນລະ ກະອີກລະ 2-3 ມື້ພຸ້ນລະ ຈັ່ງວ່າກັນເດີ. ຜູ້ພີ່ນ້ອງເອີຍເນາະ ຟືນລາວກໍໂພດໂພ. ໄປຫັ້ນແຫຼະ ຫາພັກຜ່ອນເດີ. ແຊນ ເອົາຂະໜົມໃຫ້ນ້ອງເອິງອີກນະ ຖົງໜຶ່ງ ໄວ້ລາວກິນ. ໂອເຄເນາະ ໄປເນາະ ພີ່ນ້ອງເອີຍ ເປັນກຳລັງໃຈໃຫ້ທາງແມ່ນ້ອງເອິງເນາະ. ກໍຊິໄດ້ຂໍຕົວລ່ຳລາແລ້ວບັດນີ້ພີ່ນ້ອງເນາະ ເພິ່ນລະຂຶ້ນມາລອບໜ້າລອບໃນຈັ່ງມາວ່າມາຄຸຍ ຕິດຕາມເບິ່ງນຳກັນເນາະ ມີຫຍັງເພີ່ມເຕີມກໍດຽວມາແຈ້ງພີ່ແຈ້ງນ້ອງນຳກັນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.